ກະຊວງສຶກສາ ຮ່ວມກັບລັດຖະມົນຕີອົດສະຕາລີ ເລີ່ມຕົ້ນການພັດທະນາບົດຮຽນຝຶກເວົ້າພາສາລາວ ສຳລັບຂັ້ນ ປ.2 ຫຼັງຈາກຄວາມສຳເລັດຂອງຂັ້ນປະຖົມສຶກສາປີທີ 1 ທີ່ໄດ້ຈັດຕັ້ງປະຕິບັດໃນທົ່ວປະເທດ. ຫຼັງຈາກຄວາມສຳເລັດຂອງບົດຮຽນຝຶກເວົ້າພາສາລາວສຳລັບຊັ້ນປະຖົມສຶກສາປີທີ 1 ໄດ້ຈັດຕັ້ງປະຕິບັດໃນທົ່ວປະເທດໃນເດືອນກັນຍາ 2024, ກະຊວງສຶກສາທິການ ແລະ ກິລາຂອງລາວ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານບີຄົວ ໄດ້ເລີ່ມຕົ້ນພັດທະນາສື່ການຮຽນການສອນບົດຮຽນຝຶກເວົ້າພາສາລາວ ສຳລັບຊັ້ນປະຖົມສຶກສາປີທີ 2 ໃນວັນທີ 24 ພະຈິກ 2025, ທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ກ່າວເປີດງານໃນວາລະການນຳສະເໜີບົດຮຽນຝຶກເວົ້າພາສາລາວສຳລັບຂັ້ນ ປ.2 ແລະ ກອງປະຊຸມກຳນົດຂອບເຂດໜ້າວຽກຢ່າງເປັນທາງການ. ງານດັ່ງກ່າວໄດ້ມີຜູ້ເຂົ້າຮ່ວມທີ່ເປັນນັກຂຽນຫຼັກສູດ ແລະ ຜູ້ກວດແກ້ 19 ທ່ານ ຈາກສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ກົມອື່ນໆ, ພ້ອມດ້ວຍຜູ້ຊ່ຽວຊານຈາກແຜນງານບີຄົວ. ທ່ານ ອຸທິດ ທິບມະນີ ໄດ້ກ່າວວ່າ, ນັບຕັ້ງແຕ່ປີ 2019 ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໄດ້ຮ່ວມມືກັນຢ່າງໃກ້ຊິດ ເພື່ອເສີມສ້າງທັກສະພາສາລາວໃຫ້ແກ່ນັກຮຽນທີ່ເລີ່ມເຂົ້າຮຽນ ແຕ່ຍັງບໍ່ສາມາດເວົ້າພາສາລາວໄດ້ດີເທື່ອ. ສື່ການຮຽນການສອນບົດຮຽນຝຶກເວົ້າພາສາລາວ ໄດ້ຖືກທົດລອງສອນຢ່າງເອົາໃຈໃສ່ໃນຫຼາຍແຂວງ ກ່ອນທີ່ຈະນຳສະເໜີໃຫ້ຈັດຕັ້ງປະຕິບັດທົ່ວປະເທດໃນປີທີ່ຜ່ານມາ. ຜົນຕອບຮັບແມ່ນເປັນໄປໃນທາງບວກ. ວິທີການໃໝ່ນີ້ຊ່ວຍໃຫ້ນັກຮຽນທີ່ຍັງບໍ່ສາມາດເວົ້າພາສາລາວໄດ້ດີເທື່ອ ສາມາດພັດທະນາທັກສະການສື່ສານພາສາລາວຂອງເຂົາເຈົ້າໄດ້ຢ່າງມ່ວນຊື່ນ ແລະ ມີປະສິດທິພາບ. ສິ່ງນີ້ຊ່ວຍໃຫ້ນັກຮຽນສາມາດຮຽນຮູ້ ແລະ ເຂົ້າຮ່ວມກິດຈະກຳໃນຫ້ອງຮຽນໄດ້. ຂ້າພະເຈົ້າຮູ້ສຶກເປັນກຽດທີ່ໄດ້ເປັນປະທານກອງປະຊຸມ ເພື່ອເປີດການເລີ່ມຕົ້ນພັດທະນາບົດຮຽນສຳລັບຂັ້ນ ປ.2 ແລະ ຂ້າພະເຈົ້າຂໍຂອບໃຈມາຍັງລັດຖະບານອົດສະຕາລີ ສຳລັບການສະໜັບສະໜູນຢ່າງຕໍ່ເນື່ອງ. ສື່ການຮຽນການສອນຝຶກເວົ້າພາສາລາວ ສຳລັບປ່ຽນແປງປະສົບການການຮຽນຮູ້ຂອງເດັກນ້ອຍຫຼາຍພັນຄົນໃນຫຼາຍຕົວເມືອງ, ເຂດຊົນນະບົດ, ເຂດຫ່າງໄກ ແລະ ເຂດທີ່ດ້ອຍໂອກາດ. ທ່ານນາງ ວາເນສຊາ ເຮກກາທີ ເລຂາເອກສະຖານທູດອົດສະຕາລີ ໄດ້ກ່າວໃຫ້ຄຳເຫັນ. ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ສະໜັບສະໜູນການສ້າງສື່ການຮຽນການສອນນີ້ ຮ່ວມກັບກະຊວງສຶກສາທິການ ແລະ ກິລາ, ເພາະວ່າຈະສົ່ງເສີມການສຶກສາຮຽນຮ່ວມ ແລະ ຮັບປະກັນວ່າເດັກນ້ອຍທຸກຄົນ, ບໍ່ວ່າຈະມາຈາກພື້ນຖານພາສາໃດກໍຕາມ, ຈະມີໂອກາດທີ່ຈະຮຽນຮູ້, ກ້າວໜ້າ ແລະ ໂດດເດັ່ນໃນໂຮງຮຽນ. ເປົ້າໝາຍຮ່ວມກັນຂອງພວກເຮົາແມ່ນສິ່ງທີ່ສາມາດເຮັດໄດ້, ຈະບໍ່ປະໃຫ້ເດັກນ້ອຍຄົນໃດຖືກປະໄວ້ຢູ່ທາງຫຼັງ, ທ່ານໄດ້ກ່າວຕື່ມ. ບົດຮຽນຝຶກເວົ້າພາສາລາວຖືກອອກແບບມາເປັນພິເສດ ເພື່ອຊ່ວຍນັກຮຽນທີ່ບໍ່ເວົ້າພາສາລາວລຸ່ມເປັນຫຼັກໃນຄອບຄົວ ໃຫ້ພັດທະນາທັກສະການເວົ້າ ແລະ ການຟັງພາສາລາວຂອງເຂົາເຈົ້າ. ການຄົ້ນຄວ້າໄດ້ສະແດງໃຫ້ເຫັນວ່າ ການເວົ້າ ແລະ ການເຂົ້າໃຈພາສາກ່ອນ ແມ່ນປັດໄຈສຳຄັນທຳອິດ ກ່ອນທີ່ເດັກນ້ອຍຈະສາມາດອ່ານ ແລະ ຂຽນໄດ້ດີ. ໂດຍການເນັ້ນໃສ່ການຮຽນທັກສະການເວົ້າ, ນັກຮຽນສາມາດມີຄວາມໝັ້ນໃຈໂດຍບໍ່ຮູ້ສຶກກົດດັນຈາກສິ່ງທ້າທາຍໃນການອ່ານ ຫຼື ການຂຽນ.